ປູລາວມາຢູ່ລຸ່ມນຳອີກນະ. ທີ່ລະນ້ອງກົດເງິນ ດຽວນີ້ເຂົາໄປໃນພຸ້ນແລ້ວ ມັນອອກໄປຍ່າງເດີນກົມໆແລ້ວ. ຄັນຜູ້ໃດບໍ່ເຊື່ອນະ ບອກຂະນ້ອຍໂລດ ຂະນ້ອຍກໍບໍ່ໄດ້ ລາວກໍບໍ່ຢ້ານໃດ ລາວນອນຢູ່ປາສອກປາສາ ຫັ້ນແຫຼະ ໄປຄົນດຽວ ລາວກໍເຄີຍໄປໃນພູໃນຜາ ມື້ນັ້ນລາວຄືໄປເຫັນລາວ ເວົ້າ ໂດຍ ເວົ້າໃຫ້ວ່າຟັງ ໂດຍ ຂະນ້ອຍຂຶ້ນໄປພຸ້ນ ໄປນັ່ງ ໄປໄຕ່ຜາໄປເນາະວ່າ ແລ້ວວ່າຈັ່ງໃດ ໄຕ່ສັນໄປແລ້ວມັນເປັນຫຼຸບໜຶ່ງແລ້ວວ່າ ໂດຍ ໄປນັ່ງຢູ່ຫັ້ນແລ້ວ ຄົນມັນລຸກ ລອງເບິ່ງຕິ ເຈົ້າໄປເພັ່ງກະຖອກກະຖາ ຄັນຜູ້ໃດບໍ່ເຊື່ອຫັ້ນນະ ຄັນຜູ້ໃດບໍ່ເຊື່ອຫັ້ນນະ ເພາະວ່າຕົວຫຼຸບຕົວນັ້ນພຸ້ນ ມັນຊື່ກັບອັນຄຳແລ້ວຢູ່ລຸ່ມເພິ່ນແມ່ນບໍ່ລະ ໂດຍ ເພິ່ນລະໄປຄືຊິມັນເພັ່ງກະຖາອີ່ຫຍັງຈັກຢ່າງ ຂົນລຸກຂົນແຕກຍາບເພິ່ນວ່າ ຂະນ້ອຍບໍ່ຖ້າໄດ້ມາດອກວັດນີ້ ຄັນບໍ່ເຊື່ອຫັ້ນນະ ໂທບອກໂລດວ່າ ເອົ້າ ມັນມີຫຍັງເຮັດໃຫ້ເບິ່ງນີ້ດູ ວ່າຊັ້ນ ວ່າຜູ້ບໍ່ຢ້ານນະ ຂະນ້ອຍຈະເຮັດມາແຕ່ພຸ້ນໂລດ ຢູ່ເຮືອນພຸ້ນ ນີ້ແຫຼະ ຜູ້ເພິ່ນຍັງພໍເວົ້າໃຫ້ໂຕຟັງວ່າ ຊິເອົາບັກຄອນໄປໃສ່ຫ້ອງຂັງ ແລ້ວລາວເປີດເຜີຍ ລົມເປີດເຜີຍອອກມາ ມັນໂດດໂລດແລ່ນ ຂະນ້ອຍເຮັດກັນຢູ່ບໍ່ໄດ້ໂລດແຫຼະບັດນັ້ນນະ ນີ້ແຫຼະໂຊເຟີລົດນະ ວ່າຊິໄປໄລ່ລະວ່ານີ້ເນາະ ໂອ້ຍ ລົມກັບອັນຄູບານ້ອຍດຽວໜຶ່ງນະ ຕອນນັ້ນນະ ອາຈານແກ້ວ ແມ່ນມັນເຂົ້າໃຈບໍ່? ໂອ້ ຂຶ້ນຢັນປະຕູລົດປຶ້ງປັງ ຊິໂດດເປະ ໂອ້ ຊິບໍ່ເຈັບບໍ່ເນາະ ບັດນີ້ກອງກັນອົກຍອກຢູ່ ທາງຢາງເນາະ ຂະຫຍອນເປັນວ່າ ລົມກັນ ຂະຫຍອນ ລົມກັນ ຢ່າພໍກັບຜູ້ເປັນເຈົ້າວ່າເອົາໄປຝາກໄວ້ 3 ເດືອນ ນັ້ນແຫຼະ ອອກພັນສາແລ້ວຈັ່ງໄປຕ້ອນເອົາ ເອົາຂຶ້ນພູເລີຍ ຫັ້ນນະ ກໍມັນຊິຮູ້ຫັ້ນ ຂະນ້ອຍວ່າອັນ ເອົ້າ ນີ້ທາງເຂົ້າອັນ ໄປອັນສວນນາຍພົນອັນຄຳສິງໄດ໋ນີ້ ອາຈານ ເຫັນນາ ມະນຸດເອົາຊິໂລດໄດ໋ບັດນີ້ ເອົາ ອັນນີ້ມັນຮົ່ວ ທາງໄປໃສນີ້ ເສັ້ນລົດໄດ໋ບັດນີ້ ດຽວກໍໄປເວົ້າເສັ້ນລົດມັນຮົ່ວ ໂອ້ຍ ທາງໄປໃສນີ້ ວ່າຊັ້ນເດ ໂອ້ ຢັນກັບໂຕລົດອອກປຶ້ງ ໂຍດໄປ ຫອບກະເປົາໂຍດເລີຍ ມັນບໍ່ໄດ້ເວົ້າວ່າຊິພາເຂົາໄປຫ້ອງຂັງໄວ້ບໍ່ວ່າ ເວົ້າໃດ ແມ່ນທາງໄປຄຸກວ່ານີ້ຊັ້ນນະ ຢັນປຶດເລີຍ ໜ້ອຍເຮັດຫຍັງນຳກໍບໍ່ທັນ ບໍ່ແມ່ນຫຍັງເດ້ ມາໂສກັນມາເມື່ອມາ ຢ້ານມັນໄປລັກໄປ ນັ້ນນະ ຄັນແມ່ນນັ້ນ ຄັນແມ່ນມັນອັນນັ້ນ ຢ້ານມັນຊິແທງ ຂະນ້ອຍບໍ່ຢາກຢູ່ໃນຫັ້ນນະ ມີດມັນມີແລ້ວໂຕນະ ຂະນ້ອຍໃສ່ລັອກລົດໄວ້ແລ້ວ ຢ້ານມັນຊິແທງໃຜໃດ ຂະນ້ອຍບໍ່ໃສ່ ດີແລ້ວ ມັນກໍບໍ່ແມ່ນໂທດໜັກເທົ່ານັ້ນເນາະ ຫັ້ນແຫຼະ ໂອ້ ຂະຫຍອນ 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 ຫຍັງວະ ບໍ່ເປັນຕາເອົາໄປເດີ ແຕ່ມັນມີໂທດໜັກເທົ່ານັ້ນ ມີແຕ່ເຂົາມາ ພື້ນຢູ່ແຖວນີ້ນະ ມາຖາມເຂົານີ້ໂລດ ຮູ້ໝົດ ພື້ນຢູ່ແຖວນີ້ນະ ນີ້ ບັດນີ້ຊິເວົ້າຕົວໜຶ່ງບັດນີ້ ຮູ້ໄດ້ຫຼາຍຢ່າງ ເລື່ອງຄູບານີ້ນ້ອຍ ທີ່ມາຈຳພັນສາໝູ່ວ່າ ຜູ້ໃດ? ຄູບານ້ອຍມາຈຳພັນສາ ຄູບາມັນເລີຍມາຈຳພັນສາຢູ່ວັດເຮົານີ້ ໂດຍ ໂດຍ ເຄີຍເຫັນບໍ່? ອົງນີ້ນອນເຕ້ຍໆຂາວ ໂດຍ ອີກແລ້ວ ອົງຄຳເດ ເອົາແມ່ ຖາມເທົ່ານີ້ເດ້ ອົງຄຳ ອົງຄຳຕຸ້ຍເດ້ ນັ້ນແຫຼະ ທີ່ເມືອກັນຍັງບໍ່ຄອບກັນໄວ້ເດ້ນະ ນັ້ນແຫຼະ ນັ້ນແຫຼະ ມັນບໍ່ໄດ້ຈັ່ງຊັ້ນນະ ເຫັນບໍ່ ລາວຍັງເວົ້າສູ່ຟັງເມື່ອກີ້ ຍັງຈະຮູ້ລະຖາມຜູ້ນີ້ ສິ່ງໝາຍໜຶ່ງ ອັນ ຍ້ອນແມ່ນຫຍັງ ອັນນີ້ນະ ຍາພໍ່ຍັງບໍ່ຂຶ້ນໄປເວົ້າໃຫ້ເປັນເຈົ້າຟັງ ເພາະວ່າຕູ້ໂທນຮູ້ວ່າຍາພໍ່ຮູ້ຫຍັງ ແຕ່ຍາພໍ່ບໍ່ຂຶ້ນໄປເປີດ ລາວມີແຕ່ຕູ້ໂທນຈັ່ງຊີ້ ອັນນີ້ ແມ່ນບໍ່? ແມ່ນ ລາວຈັ່ງຊີ້ ລາວບັງໆຈັ່ງຊີ້ແຫຼະ ແຕ່ເຂົ້າໃຈກັນໄດ້ນີ້ ໂອ້ ເວລາຈະຊິກະຄອບຂະນ້ອຍກັນຈັ່ງໄຄເນາະ ໂອ້ຍ ແຕ່ວ່າຍາພໍ່ເຄີຍຮູ້ແຕ່ກັນນັ້ນ ຕັ້ງແຕ່ຄາວຍາພໍ່ຍັງອັນພຸ້ນ ແຕ່ຍັງບໍ່ໄດ້ບວດ ລາວກໍຍັງເຄີຍຮູ້ຍາພໍ່ ບໍ່ຫາບໍ່ຮູ້ນີ້ ເຈົ້າຄຳນະ ຍັງບໍ່ລົງມາຂໍ ຄອບຂະນ້ອຍຊະ ວ່າເປັນເຊັ່ນຊີ້ເດີ ພໍ່ອອກເດີ ເຊັ່ນ ທຳມະດາ ໂຕຊິກແລ້ວ ໂຕຕ້ອງຢູ່ສາມວັດ 3 ວັນ 7 ວັນພຸ້ນ ແມ່ນ ລ້າງບາບກ່ອນເດ້ ລ້າງບາບລ້າງກຳ ໄປແບບໃດແບບໃດ ຂະນ້ອຍຮູ້ແລ້ວ ລາວໄປຫັ້ນນະ ກ່ອນຊິລຸກນີ້ໄປຫັ້ນ ຂະນ້ອຍຮູ້ແລ້ວ ຂະນ້ອຍຮູ້ກ່ອນ ຕອນກ່ອນຊິສິກຫັ້ນແລ້ວ ຂະນ້ອຍຮູ້ນະ ເພາະວ່າ ໂອ້ ເນາະ ມັນເປັນແນວນັ້ນເນາະ ຂະນ້ອຍຮູ້ແນວນັ້ນເດ້ ແລ້ວຂະນ້ອຍວ່າ ໂອ້ ກະຢ່າລະວະ ມັນບາບກຳໃຜມັນອັນນີ້ນະ ຄູບາອາຈານຍ່າງມາຫຼິ້ນ ນັ້ນແຫຼະ ປູ່ ອັນ ກະຮູ້ແລ້ວວ່າ ອັນ ຄູບາຄຳຮູ້ແລ້ວ ກ່ອນຊິຮູ້ ກ່ອນຊິສິກ ວ່າເກີດຫຍັງຂຶ້ນ ບອກອັນ ເບິ່ງມື້ໜຶ່ງມື້ສອງມາ ມື້ມັນເກີດຫັ້ນ ຄູບາແກ້ວບໍ່ຢູ່ ກໍວ່າຊັ້ນແຫຼະເນາະ ໂອ້ ແຈ້ງປູ່ຂຶ້ນໄປຈອບ ບໍ່ໄດ້ໄປຈອບເລີຍ ຂະນ້ອຍຮູ້ກ່ອນລະ ມື້ທີ່ເກີດ ອັນມື້ນັ້ນຫັ້ນນະ ບໍ່ໄດ້ໄປຈອບ ຂະນ້ອຍຮູ້ກ່ອນມື້ໜຶ່ງແລ້ວ ຍາພໍ່ ເວົ້າເທົ່ານີ້ໃຫ້ຟັງລະພໍ ບໍ່ຕ້ອງເວົ້າຫຼາຍ ວ່າຮຸ່ງມານີ້ແມ່ນເປະເລີຍ ແມ່ນ ແມ່ນເປະເລີຍ ໂອ້ ບໍ່ໄດ້ແນວນີ້ນະ ແຕ່ຂະນ້ອຍຢູ່ຫັ້ນ ໂອ້ ຖືກຮ້າຍໄດ໋ຫັ້ນນະ ມື້ນັ້ນນະ ບໍ່ໄດ້ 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 ຂ້ານ້ອຍຮູ້ແລ້ວ ໂອ້ ມັນຊິມີອັນນັ້ນໄດ໋ຢູ່ໃນນີ້ຊັ້ນ ຮູ້ມາແລ້ວແມ່ນແທ້ໆນະ. ສົມມຸດວ່າ ຕະກີ້ຄູບາແກ້ວບອກຢູ່ພໍ່ ແຕ່ຈະມາລາວບໍ່ຢູ່ໃຫ້ຂຶ້ນໄປຫຼິ້ນເນາະ ຢູ່ພໍ່ບໍ່ຂຶ້ນເມືອ. ແລ້ວກໍລົງໄປພຸ້ນມື້ນັ້ນນະ ບໍ່ຢູ່ໄດ໋ນີ້. ແມ່ນ ແມ່ນ ຖືກຕ້ອງ. ລົງໄປນອນຢູ່ພຸ້ນ ແລ່ນລົງໄລ່ກັນ. ເອີ ລົງໄປນອນຢູ່ພຸ້ນ ຍາພໍ່ ລົງໄປນອນຢູ່ພຸ້ນ ຂ້ານ້ອຍກໍບໍ່ໄດ້ວ່າຫຍັງ. ຖືກຕ້ອງ. ອາຈານພັດບໍ່ຢູ່ມື້ນັ້ນ. ຄັນແມ່ນຍາພໍ່ຂຶ້ນໄປເທິງວ່າ ນ້ອຍຢູ່ ເຖົ້າຢູ່ ເຈີກັນເບິ່ງ ເທື່ອມຶງເກີດແບບນີ້ລະ ເຈີກັນເບິ່ງກັບກູ. ນັ້ນແຫຼະ ລົງໄປ ກິນໄປຫຍັງຢູ່ພຸ້ນວ່າ ໂອ້ ຄັນເຈົ້າຈະເຮັດຈັ່ງຊີ້ນີ້ ມັນບໍ່ໄດ້ໃດ໋ ເຮັດຈັ່ງຊີ້ແລ້ວຊິຄືນໄປບວດໄປນັ້ນຢູ່ ມັນເສຍ ຜູ້ຢູ່ ມັນບໍ່ໄດ້ ມັນເສຍຂ້ອຍພີ້ໃດ໋. ເສຍຜູ້ນັກບວດຢູ່ວັດອີກແມ່ນບໍ່? ເອີ ມັນບໍ່ໄດ້ໃດ໋ ເຈົ້າມາຢູ່ນີ້ກໍດົນເຕີບແລ້ວ. ປາຕົວດຽວທີ່ມັນເອົາຄອບຄອງ. ແມ່ນ ບໍ່ຮູ້ຈັກຊິວ່າເລີຍ ນ້ອຍກໍໄດ້ ບໍ່ຮູ້ຈັກຊິວ່າ. ອົງນ້ອຍ ຫຼາຍແນວ ບໍ່ຢາກວ່າສູ່ຟັງເດ້. ອົງນ້ອຍທີ່ວ່າຊິໄປສິກ ແຕ່ຂ້ານ້ອຍບໍ່ໄດ້ຂຶ້ນມາຢູ່ ແຕ່ຂ້ານ້ອຍຫາກຮູ້. ນຳກັນຫັ້ນນະ ເປັນອົງວ່າຊິໄປສິກນີ້ກໍໄດ້. ບໍ່ເຊື່ອເບິ່ງແມ ບໍ່ເຊື່ອຫັ້ນ ຂ້ານ້ອຍຫັ້ນບອກວ່າ ໄປຈອບເບິ່ງອັນວັດໃຫ້ພໍ່ໄດ້ດູ ຊິມັກມີແນວມາເດ້ ມີແນວມາເດ້ ມີແນວມາເດ້ ຢູ່ນຳພໍ່ນະ. ໂອ້ ມີແນວມາຈອບເບິ່ງໂລດ ວ່າເຈົ້າເຮັດຫຍັງ. ມີແນວມາໂລດໃດ໋. ອີ່ພໍ່ໄປຂຶ້ນເມືອ. ອັນນີ້ເວົ້າຮ້ອນໆ ເຈົ້າຟັງເດີ. ຢູ່ສວນເສືອປ່າເຂົາເຈົ້າຈົນຍອມເດ້. ໂດຍ ມື້ນັ້ນຫັ້ນ ພໍ່ມີວຽກນຳເສືອປ່າເດ້ ລະຄູນເອີຍ ໄປຈອບເບິ່ງອັນ ຖ້າຕົວໜຶ່ງດຽວນີ້ ຖ້າໄດ້ດຽວນີ້. ຮະ? ຖ້າໄດ້ນີ້. ຖ້າຫຍັງ? ມາຈອບເບິ່ງຍາພໍ່ ອັນນ່າ ຍາພໍ່ເພັດນີ້ ວ່າຍາພໍ່ເພັດເອົານີ້ອອກມານອນນຳບໍ່? ເອີ ໄປຈອບເບິ່ງອັນເສືອປ່າໄປ ຄັນເຂົາເຈົ້າມາແລ້ວມາບອກພໍ່ເດີ ຊີ້ນະ. ບັດນີ້ພັດວຽກໄປເຮັດວຽກນຳສອງຄົນເນາະ ເຂົາເຈົ້າພໍດີຫາພາເຂົ້າມາວາງຊີ້ນະ ປັກສຽບຢູ່ຄືອັນນີ້ ຢູ່ຄືອັນນ້ຳນີ້ ນ້ຳດື່ມນີ້ ເຂົາເຈົ້າລະສາກໂທລະສັບຢູ່ຫັ້ນ ບອກປັບກໍໄປປັບໂລດ ຄູນຫັ້ນນະ ໄປຫຼິ້ນໂທລະສັບ ມາຈອບເບິ່ງອີ່ຫຼີ ຫຼິ້ນໂທລະສັບເຂົາເຈົ້າຢູ່ຫັ້ນໂລດ. ເຂົາເຈົ້າກໍຖ່າຍຮູບໄປສອງທ່າ ແລ້ວເຈົ້າຂອງກໍໄປລະ ກິນເຂົ້າກໍໄດ້ນະ. ພໍ່ໆ ວ່າຊັ້ນ ຢູ່ນີ້ມີຜີນ້ອຍແດ່ວ່າຊັ້ນ. ອ້າວ ຜີນ້ອຍມາແຕ່ໃສວະ? ລູກຖ່າຍຮູບອັນນີ້ແດ່ວ່າຊັ້ນເດ້ ຖ່າຍຮູບໄວ້ເບິ່ງລະສອງທ່າ ຫຼິ້ນໂທລະສັບ. ນັ່ງໄປມັນຕິດຢູ່ໃສ ນັ່ງແບບນີ້ ໂອ້ໂຫ ໄດ້ນັ່ງເລີຍ. ຖ່າຍຮູບໄວ້ໃຫ້ເບິ່ງ ໂອ້ ວ່າມັນບໍ່ແມ່ນຜີນ້ອຍເດີ ອັນນີ້ນະ ມັນບໍ່ແມ່ນຜີນ້ອຍ ອັນນີ້ແມ່ນລູກຊາຍຂອງພໍ່ ເຂົາບອກມາຈອບເບິ່ງອີນາງເປ ວ່າມັນມາບໍ່. ເອົ້າ ລູກເຈົ້າຈັ່ງໃດມາຈັ່ງຊີ້ໄດ້ ວ່າຊັ້ນ. ເອົ້າ ວ່າສຸເຈົ້າຊິບໍ່ຮູ້ ຖ່າຍຮູບໃຫ້ເບິ່ງ ຫຼິ້ນໂທລະສັບເສີຍ ໂທລະສັບສອງໜ່ວຍ. ຄັນມາແລ້ວ ໂອ້ ເຂົາເຊື່ອຂະໜາດ ຊຸມນັ້ນນະ. ໄປບໍ່ ໄປເດ້ ຈັກມື້ບໍ່ ໄປໂທ. ໂດຍ ໄປສັນພຽນ ໄປສັນຫຍັງຢູ່ທາງສວນນັ້ນ ຕູ້ມີບໍ່? ເອີ ນະ ເຈົ້າກໍໄປອັນນະຫະ ໄດ້ຢານີ້ກໍບອກຍາພໍ່ ຍາພໍ່ຊິຖາມໃຫ້. ຂ້ານ້ອຍຊິບອກຍາພໍ່ດອກ ຕ້ອງໄດ້ກຽມຢາອີກບັ້ນໜຶ່ງກ່ອນ ແລ້ວຊິເອົາໄປໃຫ້ລາວຫັ້ນນະ ແລ້ວອີ່ຕົນລາວແດ່ນະ ຂ້ານ້ອຍຊິບອກສູດປຸງຢາຂາຍຫັ້ນນະ ລາວກໍຊິບໍ່ໄດ້ຂາຍດອກຍາພໍ່ ບໍ່ໄດ້ຂາຍຄືຂ້ານ້ອຍ ຂ້ານ້ອຍນີ້ ໄປເລາະແລ້ວເຂົາກໍບໍ່ຊື້ດອກ ໄປກິນເມືອແລ້ວກໍ ຕ້ອງກິນ ຕ້ອງກິນ ຕົວນັ້ນນີ້. ຂ້ານ້ອຍ ມາມື້ນັ້ນຄູບາອາຈານເອົາໃຫ້ 600,000 ຍາພໍ່ໃຫ້ອີກອັນໜຶ່ງ 80 ພັນ. ຂ້ານ້ອຍບໍ່ໄດ້ເລາະໃດ ຊຸມື້ນີ້ນະ ແຕ່ລະມື້ນີ້ບໍ່ໄດ້ເລາະໃດ. ເຂົານຳມາຫາເອງບໍ່? ເຂົາໂທມາຫາເອງ. ເອີ ເອົາ ແຄ່ວ່າຢາເຈົ້າດີ ເຂົາບໍ່ຖ້າໄດ້ໄປ ເຂົາໂທມາ. ຢູ່ຊຳເໜືອຊຸມື້ນີ້ຫັ້ນ ແທບເມືອຊຸມື້ ຝາກອັນອະນຸສິດເມືອຊຸມື້. ເຂົາບໍ່ມີນີ້ ເຂົາກໍໂທເອົາຕະກີ້ນະ ເຂົານັດອີກ ເຂົາຊິມາຫາ. ໄປລາວປ່ຽນຢາ ລາຄາກໍຂຶ້ນ ມັນບໍ່ຖືກບາດນີ້. ລາວໃສ່ເປັນແຄບຊູນແລ້ວມັນແຮງຢາມັນຈະບໍ່ທໍ່ ຍາພໍ່ ລາວໃສ່ເປັນແຄບຊູນນະ ບໍ່ຄືເຮົາເຮັດເປັນມັດເປັນມັດແບບນີ້ ຄົນລະມັນເລີກບາດນີ້. ແມ່ນ ທຳມະດາເຈົ້າເຮັດນີ້ ເຈົ້າແຄບຊູນຕົວນີ້ ເຈົ້າຕ້ອງໃຫ້ແຂງໃຫ້ແກ່. ແມ່ນ ໃຫ້ແຂງໃຫ້ແກ່ຈັ່ງໄດ້ໃດ. ແຄ່ມັນຢາຕົ້ມນີ້ຈັ່ງເກັ່ງ ມັນກໍສາມໝໍ້ຂຶ້ນເມືອ. ແມ່ນ ຫ້າໝໍ້ ມັນບໍ່ເຫັນຜົນນະ. ແມ່ນ ອັນນີ້ລາວຕົ້ມເປັນໝໍ້ກໍບໍ່ຖືກ ເລື່ອງຂົມກໍຂົມຫາບໍ່ຖືກ. ຢາລາວຫຼາຍຢູ່ ລາວປູກໄວ້ຫັ້ນນະ ແຕ່ຫາກລາວເຮັດບໍ່ເປັນຊື່ໆໃດ໋. ຄັນລາວເຮັດເປັນນັ້ນ ຄົນແຖວນີ້ນີ້ລຸໄປຫາລາວຫັ້ນໝົດ. ບໍ່ຮູ້ສ່ວນປະສົມ. ແມ່ນ ລາວບໍ່ຮູ້ສ່ວນປະສົມ. ລາວຍັງຖາມຂ້ານ້ອຍເດ້ວ່າ ປະສົມອັນໃດ ປະສົມອັນໃດ ພາເຮັດໄດ້ໄໝ? ລາວກໍຍັງວ່າ ພາເຮັດຢູ່ ລາວເຮົາບໍ່ມາຫາເນາະ. ລາວມີອັນບົດອັນຫຍັງຄັກແນ່ໄດ໋ ລາວກໍໄດ້. ບັດນີ້ເຮົາໄປຫາ ເຮົາບອກລາວ ນັ້ນແຫຼະ ຂ້ານ້ອຍຊິເອົາ ຂ້ານ້ອຍບົດກັບຂອງອັນລາວຫັ້ນ ບົດຫັ້ນ ລາວໄປໃສ່ກັນ ກິນໃສ່ກັນເບິ່ງ ລາວມັນເປັນແນວໃດ. ບັດນີ້ໄປຫາລາວ ລາວບອກລາວ ແຄ່ມັນຖືກແລ້ວ ເຮົາໄປປິກນິກ ໄປຫຼິ້ນ ເຂົາໄປມີຫຸ້ນສ່ວນປົວ ໂອ້ໂຫ ມັນ ໂດຍ ໝົດດົງອັນນັ້ນ ບັກຫຼາຍ ພວກລູກຫັ້ນນະ ຄັນວ່າມີຄົນຊິໄດ້ດູດນ້ຳອອກຈາກຕັບຈາກໄຕ ບໍ່ເຈັບຕັບ ບໍ່ເປັນມະລອກມະເຮັງ ໂດຍ ອອກມາ ເຂົາຊິປົວໃຫ້ ເຫຼືອໂຮງໝໍມາກ່ອນ ຊິປົວໃຫ້. ຈະເວົ້າໂລດ ໃຫ້ມັນອັດເອົາຢູ່. ເຫຼືອໂຮງໝໍມາກ່ອນ ໂດຍ ຄັນເຫຼືອໂຮງໝໍມາແລ້ວ ໂອ້ຍ ໃສ່ອົກຊີມາເດີນີ້ ໂທມາຫາ ຊິໄປເບິ່ງນຳ. ໂດຍ. ແນວນີ້ນະ ຄືວ່ານ້ຳຖ້ວມໄດ້ດູດອອກທຸກເວລາ ແຕ່ລະມື້ ຄືວ່າທິດໜຶ່ງສອງເທື່ອສາມເທື່ອຈັ່ງຊີ້. ໂດຍ. ມາໂລດ ນິ້ວມາຂ້າງຫຼັງ ບໍ່ຕ້ອງໄປປາດ. ມາລົງເຟສນະ. ນັ້ນແຫຼະ. ຕົວນັ້ນກໍຕັດຄລິບລົງເຟສນະ. ຢູທູບນະ. ນັ້ນແຫຼະ ບໍ່ຕ້ອງຊິໄປປາດ ເສຍເວລາໄປປາດນະ. ມັນລົງໄປແລ້ວ ອັນຜູ້ເຂົາ ຢູ່ເບິ່ນກະເບົາ ມາຫາມັນໂລດ. ຢູ່ເບິ່ນກະເບົາມີສອງສ່ຽວຢູ່ນຳກັນ ສ່ຽວໜຶ່ງວ່າ ໄປກິນຢາອັນຕູ້ນີ້ນີ້ນະ ອ້າຍສ່ຽວຫັ້ນວ່າ ບໍ່ ເຮົາຊິໄປປາດ ໄປປາດຫັ້ນ ມາຮອດເຮືອນນັ້ນຕາຍ. ບັດຜູ້ກິນຢາພໍນີ້ ລອດ. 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 ບັກໃຫຍ່ພໍໄດ້ ລາວກໍໄດ້ນະ. ລອດ. ຜູ້ໄປປາດຫັ້ນມາບໍ່ພໍຮອດ 2-3 ເດືອນຕາຍ ຢູ່ນັ້ນນະ. ກໍແປວ່າຄໍມັນເປັນນັ້ນ ແບບວ່າກືນບໍ່ໄດ້ກິນບໍ່ໄດ້ນະ ເປັນໜ່ວຍເປັນຫຍັງ. ມາຕົ້ມນົງໝາກອັບຊອກອັບເສດບໍ່ຊີ້. ເກັບໄວ້ຫຼາຍຢູ່. ແບບເຈັບຄໍອີ່ຫຍັງຊີ້. ແມ່ນ ແມ່ນລະ. ບາງຄົນເຂົາມາຫຼິ້ນນຳຍາພໍ່ນະ ເປັນໄອກະຕອກກະແຕກ ເຄີຍໄອຜ່ານມາຫຼາຍໆ ບໍ່ຮູ້ເຊົາ ໄອຊຳເຮືອ. ໄອຊຳເຮືອກໍປົວໄດ້ບໍ່? ໄດ້. ແບບມະເຮັງປອດ ມັນໄອຊຳເຮືອໄດ໋. ໂອ້ ຕົວນີ້ນະ. ໂດຍ. ມະເຮັງປອດນະ ໄອກະຕອກກະແຕກຢູ່ຫັ້ນໄດ໋ ແຕ່ວ່ານອນບໍ່ໄດ້ ກິນບໍ່ໄດ້ ໄອຢູ່ທຸກເວລາເລີຍ. ໂດຍ. ແບບນັ້ນນະ ມາໂລດ ແບບຕົວນີ້ນະ. ເອົ້າ ສົມມຸດວ່າ ຄັນໄປໝໍເຂົາຄັນຮ້ອງອັນໄອອັນນັ້ນ ດຽວນີ້ນະ. ສົມມຸດວ່າຂ້ອຍບັກໄມ້ມື້ໜຶ່ງ ມັນຂ້ອຍເອົາເຕັມທີ່ ຂ້ອຍໄດ້ແຕ່ສອງຕົ້ນ ໝົດມື້. ໂດຍ. ບັດນີ້ຂ້ອຍຢາກບັກໄດ້ອັນນ່າ ມື້ໜຶ່ງ 10 ຕົ້ນ ເຮັດຈັ່ງໃດ? ເອົ້າ ມັນຊິໄປຍາກຫຍັງ? ຢາກບັກຮອດ 10 ຕົ້ນມັນກໍບໍ່ຍາກນະ. ນິ້ວຖົງບີ ນິ້ວໝາກໄຂ່ຫຼັງ ນິ້ວອັນໃດ ວ່າມາໂລດ ເປັນວິດສະດວງ ດາກອອກ ຫ້ຳໃຫຍ່ ມາ. ບັດຈະໄດ້ໃຫ້ມັນໃຫຍ່ເລີຍຖາວອນນີ້ຊັ້ນ. ໂອ້ ບໍ່ໄດ້ໃດ໋ ໃຫຍ່ຖາວອນແລ້ວຕາຍ. ມັນໃຫຍ່ມາແລ້ວໃຫ້ມັນແຫ້ວໄດ້.